ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກໍຂໍຕ້ອນຮັບພີ່ນ້ອງທຸກຄູ່ທຸກຄົນເຂົ້າສູ່ຊ່ອງບ່າວແພງລາວເໜືອອີກຄືເກົ່າຄືເດີມກັນເດີພີ່ນ້ອງເນາະ. ເພາະວ່າຊ່ວງນີ້ກໍບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເຮົາໄດ້ເບິ່ງ ກໍເປັນເວລາຫຼາຍວັນສົມຄວນພີ່ນ້ອງ. ມື້ນີ້ກໍຊິພາພີ່ນ້ອງເຮົາໄປຊອກຫາແນວຢູ່ແນວກິນຢູ່ໃນປ່າໃນດົງພີ່ນ້ອງ, ເພາະວ່າຍາມນີ້ກໍຄືວ່າເປັນຊ່ວງລະດູແລ້ງພີ່ນ້ອງເນາະ. ອາກາດກໍໂຄດຮ້ອນເລີຍພີ່ນ້ອງເນາະ, ເພາະວ່າໃກ້ຮອດລະດູສົງການ ຢູ່ບ້ານເຮົາກໍຖືວ່າຮ້ອນແຮງສົມຄວນ. ແຕ່ວ່າກ່ອນໄປກໍຊິໃຫ້ພີ່ນ້ອງເຮົາໄດ້ເບິ່ງພາບບັນຍາກາດໃນລະຫວ່າງທາງທີ່ວ່າເຮົາຈະໄປເນາະ, ຊິເປັນຈັ່ງໃດກໍໄປເບິ່ງນຳກັນເລີຍພີ່ນ້ອງ. ເອົາເນາະພີ່ນ້ອງ, ທາງຟາກນັ້ນກໍຄືເປັນໄຮ່ສວນສາລີເຂົ້າໂພດຂອງຊາວບ້ານພີ່ນ້ອງ, ກຳລັງຈູດ, ບາງບ່ອນກໍບໍ່ທັນຈູດເທື່ອເນາະ. ກະພາບບັນຍາກາດກະຊິປະມານນີ້ເນາະ, ແລ້ວກະສ່ວນຟາກນັ້ນພີ່ນ້ອງເນາະ ກະຄືເປັນເສັ້ນທາງປ່າດົງທີ່ວ່າເຮົາຈະໄປພີ່ນ້ອງ, ໄປຊອກຫາແນວຢູ່ແນວກິນຢູ່ໃນຫ້ວຍໃນດົງພີ່ນ້ອງ. ເພາະວ່າຢູ່ບ້ານກະຮ້ອນ ເຮົາກະເລີຍໄປປ່ຽນບັນຍາກາດເນາະ, ໄປຊອກຫາແນວຢູ່ແນວກິນກັບເມຍພີ່ນ້ອງ. ມື້ນີ້ໄປສອງຄົນເນາະ. ຟາກນັ້ນກໍເປັນປ່າດົງຕຶບໜາສົມຄວນພີ່ນ້ອງ, ຕົ້ນໄມ້ກໍໂຄດໃຫຍ່ພີ່ນ້ອງ. ນີ້ ສັງເກດເບິ່ງຕົ້ນໄມ້ໃບຫຍ້າກໍກຳລັງຂຽວງາມເນາະພີ່ນ້ອງ. ເອົາເນາະພີ່ນ້ອງ, ຕອນນີ້ກະໃກ້ຊິຮອດຢູ່ໃນດົງແລ້ວເນາະພີ່ນ້ອງ. ສັງເກດເບິ່ງຟາກນັ້ນພີ່ນ້ອງ, ປາໂທ້ເນາະ, ກະສະອອນສົມຄວນພີ່ນ້ອງ ກັບພາບບັນຍາກາດບ້ານນອກບ້ານນາເນາະ. ຕອນນີ້ເຮົາກະກຳລັງຊິເຂົ້າໄປຢູ່ໃນປ່າແລ້ວພີ່ນ້ອງ. ທາງເຂົ້າໄປບ່ອນນີ້ເນາະ ກະຊິເປັນແມ່ນ້ຳເນາະ, ແມ່ນ້ຳຫ້ວຍນ້ອຍໆເນາະ. ເຮົາກະຊິໄປເລາະໄປສະເອົາໂຕຮວກ ເອົາກົບເອົາຮວກໂຕນ້ອຍເນາະ ໄປເຮັດໝົກກິນພີ່ນ້ອງ. ເພາະວ່າຢູ່ບ້ານເຮົາເນາະ ຍາມນີ້ກະເປັນຊ່ວງລະດູແລ້ງເນາະ, ນ້ຳມັນກະຄ່ອນຂ້າງນ້ອຍເນາະ. ເວລາເຮົາໄປຊອກໄປສະນ້ຳເນາະ ມັນກະຈະສະບາຍພີ່ນ້ອງ. ຕອນນີ້ເນາະພີ່ນ້ອງ ເຮົາກໍໄດ້ເຂົ້າໄປຢູ່ໃນປ່າແລ້ວພີ່ນ້ອງ. ສັງເກດເບິ່ງເນາະ, ຕົ້ນໄມ້ກໍແມ່ນແຕ່ຕົ້ນໄມ້ໃຫຍ່ໆສູງໆພີ່ນ້ອງນະ. ຢູ່ເທິງກໍແມ່ນຕົ້ນໄມ້ໃຫຍ່ ແລ້ວກໍຢູ່ລຸ່ມເນາະ ຢູ່ພື້ນພີ້ກໍເປັນປ່າໝາກແໜ່ງພີ່ນ້ອງເນາະ. ໝາກແໜ່ງນີ້ກໍເປັນພືດເສດຖະກິດທີ່ວ່າຊາວບ້ານປະຊາຊົນເຂດນີ້ນິຍົມປູກພີ່ນ້ອງ, ເພາະວ່າເປັນພືດທີ່ມີລາຄາຄ່ອນຂ້າງສູງ, ເພາະວ່າລາຄາກະກິໂລກຣາມໜຶ່ງກະ 50-60 ພັນກີບພີ່ນ້ອງ, ກະຖືວ່າສູງສົມຄວນພີ່ນ້ອງ. ນ້ຳທີ່ວ່າເຮົາຈະໄປຊອກແນວກິນກະຄືຫ້ວຍນ້ອຍສາຍນີ້ເນາະພີ່ນ້ອງນີ້. ເຮົາກະຊິໄປເລາະສະເອົາໂຕຮວກ ເອົາໂຕປູ ໂຕກົບເນາະ ເພື່ອມາເຮັດໝົກກິນພີ່ນ້ອງ. ແລ້ວກະຕອນນີ້ເຮົາກະຊິຍ່າງຂຶ້ນໄປຢູ່ເທິງພຸ້ນເນາະພີ່ນ້ອງ, ຍ່າງຂຶ້ນໄປຮອດຢູ່ສຸດຕົ້ນຫ້ວຍ ແລ້ວກະຊິຊອກສະນ້ຳລົງມາຮອດແຖວນີ້ເນາະພີ່ນ້ອງ. ເອົາເປັນວ່າເຮົາຊິໄປຕໍ່ກັນເລີຍພີ່ນ້ອງ. ຕອນນີ້ເນາະພີ່ນ້ອງ ເຮົາກະກຳລັງຍ່າງໄປ ຍັງບໍ່ຮອດເປົ້າໝາຍຂອງເຮົາເທື່ອພີ່ນ້ອງ, ຍັງຮອດເຄິ່ງທາງຢູ່ເນາະ, ຍັງບໍ່ຮອດຈຸດທີ່ວ່າເລີ່ມຕົ້ນສຳລັບຫ້ວຍນ້ຳສາຍນີ້ເນາະພີ່ນ້ອງ. ແຕ່ວ່າແຖວນີ້ມັນບໍ່ມີນ້ຳເນາະພີ່ນ້ອງ, ມັນແຫ້ງ ແລ້ວກະມັນລອດອອກໄປຊອດຢູ່ລຸ່ມພີ່ນ້ອງ. ເຮົາກະຊິຍ່າງຂຶ້ນໄປຫາຈຸດທີ່ວ່າມັນອອກຕອນເທິງເນາະພີ່ນ້ອງ. ສຳລັບປ່າແຖວນີ້ກໍຄືເປັນປ່າຫວງຫ້າມເນາະພີ່ນ້ອງ, ເຂົາຈະບໍ່ໃຫ້ເຮັດໄຮ່ເຮັດສວນ, ເຂົາຈະອະນຸລັກໄວ້ເປັນປ່າສະຫງວນ ເພື່ອຊົມໃຊ້ໃນການເຮັດເຮືອນຊານບ້ານຊ່ອງເນາະ. ເຮົາຈະສາມາດເຂົ້າໄປເອົາໄມ້ແຖວນີ້ໄດ້ຢູ່ເນາະ. ເອົາເນາະພີ່ນ້ອງ, ຕອນນີ້ເຮົາກໍຊິເລີ່ມອັດ ນ້ຳແລ້ວເນາະພີ່ນ້ອງ ເພາະເຮົາກະຊິອັດບ່ອນນີ້ເນາະ ເປັນຈຸດເລີ່ມຕົ້ນ ແລ້ວເຮົາກະຊິຊະລົງໄປເນາະ. ທີ່ຈິງມັນກະ ນ້ຳມັນບໍ່ໃຫຍ່ເນາະພີ່ນ້ອງ ແຕ່ວ່າເຮົາກະຊິອັດເພື່ອສະບາຍໃນເວລາທີ່ວ່າເຮົາຈັບຮວກພີ່ນ້ອງ. ເບິ່ງບ່ອນນີ້ມັນກະມີຢູ່ເນາະ ແຕ່ວ່າໂຕຮວກສ່ວນຫຼາຍກະຍັງນ້ອຍຢູ່ເນາະພີ່ນ້ອງ. ມີທັງຮວກ ມີທັງກົບນ້ອຍເນາະ ເຮົາກະຊິເກັບໄປຕາມອາຫານພື້ນບ້ານຂອງເຮົາພີ່ນ້ອງ. ນີ້ກະຄືເປັນວິຖີຊີວິດການທຳມາຫາກິນຂອງຄົນລາວເຮົາເນາະ ທີ່ວ່າອາໄສຢູ່ໃນຊົນນະບົດພີ່ນ້ອງ. ການຫາຢູ່ຫາກິນກະອາໄສແບບທຳມະຊາດພີ່ນ້ອງ. ດຽວຊິໃຫ້ພີ່ນ້ອງເຮົາໄດ້ເບິ່ງເນາະວ່າເມຍລົງໄປສະບ່ອນນີ້ໄດ້ຫຼືບໍ່ເນາະ ກະເປັນແນວໃດກະຄອຍເບິ່ງນຳກັນພີ່ນ້ອງ. ຕອນນີ້ເນາະພີ່ນ້ອງ ກໍຈະໃຫ້ພີ່ນ້ອງເຮົາໄດ້ສັງເກດເບິ່ງໂຕທີ່ວ່າເຮົາຈະຈັບໃນມື້ນີ້ເນາະພີ່ນ້ອງ ກໍຄືເປັນໂຕຮວກພີ່ນ້ອງ. ລັກສະນະຂອງມັນກະຊິປະມານນີ້ເນາະ ໂຕບໍ່ໃຫຍ່ເນາະພີ່ນ້ອງ ຕາມທີ່ພີ່ນ້ອງເຮົາເຄີຍຮູ້ຫັ້ນນະພີ່ນ້ອງ. ໂຕຮວກມັນອາໄສຢູ່ໃນນ້ຳນ້ອຍໆ ນີ້ຄືບ່ອນນີ້ກະມີຢູ່ສອງໂຕເນາະພີ່ນ້ອງ. ນີ້ ເຮົາກໍຈະຈັບເລາະຈັບເພື່ອມາເຮັດໝົກກິນພີ່ນ້ອງນີ້. ເອົາເປັນວ່າຕອນນີ້ເນາະ ເຮົາກະຊິໄປຊອກແນວຢູ່ແນວກິນກັນເລີຍເນາະພີ່ນ້ອງ ເພາະວ່າມັນກະເລີ່ມສາຍແລ້ວເນາະ. ເຮົາກະຊິຊອກຢູ່ ແລ້ວກະຕອນສຸດທ້າຍກະຊິໃຫ້ພີ່ນ້ອງເຮົາຄອຍເບິ່ງນຳກັນວ່າຈະໄດ້ໜ້ອຍບໍ່ ຫຼືວ່າໄດ້ຫຼາຍເນາະ. ຄອຍລຸ້ນເບິ່ງນຳກັນນະພີ່ນ້ອງ. ຫຼັງຈາກທີ່ວ່າເຮົາອັດນ້ຳ ມັນກະເລີ່ມແຫ້ງເນາະພີ່ນ້ອງ. ສັງເກດເບິ່ງແຖວນີ້ກະມີຢູ່ເນາະພີ່ນ້ອງນີ້ ມີຫຼາຍຢູ່ພີ່ນ້ອງນີ້. ໂຕຫຼາຍຢູ່ ແຕ່ວ່າເຮົາຈັບບໍ່ໄດ້ເນາະ. ດຽວເຮົາຊິເລີ່ມຈັບເລີຍເນາະ. ສຸດທ້າຍກະຊິຄອຍໃຫ້ພີ່ນ້ອງເຮົາໄດ້ເບິ່ງວ່າຈະໄດ້ໜ້ອຍບໍ່ ຫຼືວ່າໄດ້ຫຼາຍເນາະ. ມີຫຼາຍຢູ່ເນາະພີ່ນ້ອງ ນີ້ ສອງສາມໂຕ. ເອົາເນາະພີ່ນ້ອງ ຕອນນີ້ເນາະ ຫຼັງຈາກທີ່ວ່າເຮົາໄປສະຢູ່ໃນຫ້ວຍນ້ຳເນາະ ເກັບໂຕຮວກໂຕປູກະເປັນເວລາດົນສົມຄວນເນາະ. ຕອນນີ້ເຮົາກະມາຮອດຈຸດທີ່ວ່າເຮົາຈະໄດ້ພັກກິນເຂົ້າກິນນ້ຳເນາະພີ່ນ້ອງ. ດຽວເຮົາຊິໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ສິ່ງທີ່ວ່າເຮົາໄດ້ໃນມື້ນີ້ເນາະ ຊິໄດ້ຫຍັງແດ່ເນາະ ຊິໄດ້ໜ້ອຍບໍ່ ຫຼືວ່າໄດ້ຫຼາຍ ກະໄປເບິ່ງນຳກັນເລີຍເນາະພີ່ນ້ອງ. ເພາະວ່າຕອນນີ້ເມຍກໍກຳລັງທຳຄວາມສະອາດເນາະ ກຳລັງລ້າງ. ບ່ອນນີ້ເນາະພີ່ນ້ອງ ກໍຄືເປັນບ່ອນທີ່ວ່າເຮົາທຳຄວາມສະອາດຜົນງານທີ່ວ່າເຮົາໄດ້ໃນມື້ນີ້ເນາະພີ່ນ້ອງ. ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງວ່າຊິໄດ້ໜ້ອຍບໍ່ ຫຼືວ່າໄດ້ຫຼາຍເນາະ ກະລໍລຸ້ນເບິ່ງນຳກັນ. ກະຖືວ່າໄດ້ຫຼາຍເຕີບພີ່ນ້ອງ ນີ້ ຕາມທີ່ວ່າເຮົາໄປກະບໍ່ດົນປານໃດເນາະພີ່ນ້ອງ. ເມຍກໍກຳລັງທຳຄວາມສະອາດຢູ່. ຫຼັງຈາກທີ່ວ່າທຳຄວາມສະອາດແລ້ວເນາະ ເຮົາກະຊິໃຫ້ພີ່ນ້ອງເຮົາໄດ້ເບິ່ງວ່າເຮົາໄດ້ໜ້ອຍບໍ່ ຫຼືວ່າໄດ້ຫຼາຍເນາະ. ການທຳມາຫາກິນຂອງເຮົາໃນມື້ນີ້ເນາະພີ່ນ້ອງ ກະອາໄສແບບທຳມະຊາດດັ້ງເດີມ ແບບບ້ານໆຂອງເຮົາພີ່ນ້ອງ. ນີ້ ເຮົາກໍຕັກເອົານ້ຳທີ່ວ່າສະອາດມາລ້າງເອົາເນາະ. ສ່ວນຫຼາຍກໍມີແຕ່ໂຕຮວກນ້ອຍພີ່ນ້ອງນີ້ ກະໂຕກົບແດ່ກໍມີຢູ່ເນາະພີ່ນ້ອງ ກົບທຳມະຊາດ. ກະໄດ້ຫຼາຍເຕີບຢູ່ພີ່ນ້ອງ ຫຼາຍຄາບຢູ່. ເມຍກະຊິທຳການໄຈ້ເອົາໂຕກົບໃສ່ກ່ອນເນາະ ຫຼັງຈາກນັ້ນກະຊິເອົາໂຕຮວກໃສ່ນຳຫຼັງພີ່ນ້ອງ. ເຮົາກະຊິໄດ້ທຳຄວາມສະອາດເນາະພີ່ນ້ອງ. ຈາກນັ້ນເຮົາກະຊິໄດ້ກິນເຂົ້າກິນນ້ຳຢູ່ໃນປ່າພີ່ນ້ອງ ເພາະວ່າເຮົາກະຮອດເວລາກິນເຂົ້າກິນນ້ຳແລ້ວເນາະ. ກະເປັນເວລາຕອນທ່ຽງ ເຮົາກະຊິໄດ້ກິນເຂົ້າກິນນ້ຳ ຫຼັງຈາກນັ້ນກະຊິໄດ້ກັບບ້ານກັບເຮືອນພີ່ນ້ອງ. ຄັນບໍ່ໄດ້ກັບ ເຮົາກະຊິໄປຊອກຫາແນວຢູ່ແນວກິນແນວອື່ນຕໍ່ ໄປຊອກເອົາໝາກປີ ຊອກແນວຢູ່ແນວກິນຢູ່ໃນປ່າໃນດົງພີ່ນ້ອງ. ກະມີທັງໂຕປູນ້ອຍພີ່ນ້ອງນີ້ ກິນກັບແຈ່ວແຊບໆ ພີ່ນ້ອງເອີຍ. ກະຖືວ່າໄດ້ຫຼາຍເຕີບພີ່ນ້ອງ. ອັນນີ້ກະໂຕປູໂຕກົບພີ່ນ້ອງ. ຕອນນີ້ເນາະພີ່ນ້ອງ ການທຳຄວາມສະອາດຂອງເຮົາກະໃກ້ຈະສຳເລັດແລ້ວພີ່ນ້ອງ. ດຽວຊິໃຫ້ພີ່ນ້ອງເຮົາໄດ້ເບິ່ງ. ຍາມນີ້ກະຖືເປັນຊ່ວງລະດູແລ້ງເນາະພີ່ນ້ອງ. ການທຳມາຫາກິນສ່ວນຫຼາຍກະອາໄສຢູ່ໃນທຳມະຊາດພີ່ນ້ອງ. ເຮົາຢູ່ບ້ານນອກບ້ານນາ ການດຳລົງຊີວິດກະອາໄສແຕ່ທຳມະຊາດ ຊອກຫາແນວຢູ່ແນວກິນແບບບ້ານໆຂອງເຮົາພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ກະຮອດເວລານາທີທີ່ວ່າເຮົາຈະໄດ້ກິນເຂົ້າກິນນ້ຳເນາະພີ່ນ້ອງ ເພາະວ່າກະເປັນເວລາຕອນທ່ຽງແລ້ວພີ່ນ້ອງ. ນີ້ ສັງເກດເບິ່ງອາຫານການກິນຂອງເຮົາກະກິນແບບທຳມະຊາດພີ່ນ້ອງນີ້ ກິນກະປູນ້ອຍກັບແຈ່ວໝາກເຜັດປົ່ນພີ່ນ້ອງ ເຜັດແຫ້ງ ແລ້ວກະມີໝາກປີເດ້ພີ່ນ້ອງເນາະ ໝາກປີກ້ວຍປ່າທຳມະຊາດພີ່ນ້ອງ. ອັນນີ້ກະຄືແຈ່ວ ແລ້ວກະມີໂຕປູນ້ອຍເນາະ ເຮົາກະຊິກິນກັບແຈ່ວແຊບພີ່ນ້ອງ. ເວລາໄປຢູ່ໃນປ່າໃນດົງຈັ່ງຊີ້ ກິນຫຍັງກະແຊບດີພີ່ນ້ອງ ກັບບັນຍາກາດແຄມນ້ຳ. ກະຕອນນີ້ເຮົາກະຊິຂໍກິນເຂົ້າກິນນ້ຳກ່ອນ ຫຼັງຈາກກິນເຂົ້າກິນນ້ຳແລ້ວເນາະ ກະຊິພາພີ່ນ້ອງເຮົາກັບບ້ານກັບເຮືອນພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ເນາະ ຫຼັງຈາກທີ່ວ່າເຮົາກິນເຂົ້າກິນນ້ຳແລ້ວ ເຮົາກະຊິໄດ້ກັບບ້ານກັບເຮືອນພີ່ນ້ອງ. ຕອນນີ້ເຮົາກະຍັງຢູ່ໃນປ່າໃນດົງພີ່ນ້ອງນີ້ ຫ້ວຍນ້ຳນ້ອຍໆເນາະ ເຮົາກະຊິໄດ້ກັບບ້ານກັບເຮືອນ ເພາະວ່າກະແດດກະຮ້ອນແດ່ ເຮົາກະຊິຟ້າວກັບພີ່ນ້ອງ. ຕອນນີ້ກະກຳລັງຍ່າງຂຶ້ນໄປຫາບ່ອນທີ່ວ່າເຮົາຈອດລົດໄວ້ພີ່ນ້ອງ. ນີ້ກະຄືເສັ້ນທາງທີ່ວ່າເຮົາຊິໄດ້ກັບບ້ານພີ່ນ້ອງ. ສັງເກດເບິ່ງ ປ້າດ ຕົ້ນໄມ້ ແລ້ວກະລົມພັດບັກແຮງໆ ພີ່ນ້ອງ. ລົມກະໂຄດແຮງຊ່ວງນີ້ເນາະ ຊ່ວງຈູດໄຮ່ຈູດສວນພີ່ນ້ອງ. ເຮົາກະຊິໄດ້ກັບບ້ານ. ຊ່ວງນີ້ກະຄືວ່າຊ່ວງລະດູຮ້ອນເນາະພີ່ນ້ອງ ຊ່ວງຍາມຈູດໄຮ່ຈູດສວນ ກະຖືວ່າອາກາດຄ່ອນຂ້າງຮ້ອນສົມຄວນ. ຕົ້ນໄມ້ໃບຫຍ້າຢູ່ໃນປ່າໃນດົງກະແຮງດີພີ່ນ້ອງ. ຄັນວ່າບໍ່ມີສະຕິ ບໍ່ມີຄວາມລະມັດລະວັງ ກະຖືວ່າໄຟໄໝ້ປ່າແນ່ນອນພີ່ນ້ອງ. ອົາເນາະພີ່ນ້ອງ ຕອນນີ້ເຮົາກະກຳລັງຍ່າງກັບບ້ານພີ່ນ້ອງ ກະໃກ້ໆຊິຮອດບ່ອນທີ່ວ່າເຮົາຈອດລົດເນາະພີ່ນ້ອງ. ນີ້ ຂຶ້ນພູພີ່ນ້ອງ ຄວາມເມື່ອຍ ດຽວຊິໃຫ້ພີ່ນ້ອງເຮົາໄດ້ເບິ່ງພາບບັນຍາກາດລະຫວ່າງທາງທີ່ວ່າເຮົາກັບເນາະ. ຕອນນີ້ພີ່ນ້ອງເຮົາກະກຳລັງຍ່າງຂຶ້ນພູພີ່ນ້ອງ ໄປຫາລົດຂອງເຮົາ ກະຖືວ່າພູສູງສົມຄວນ. ສ່ວນຟາກນັ້ນເນາະພີ່ນ້ອງ ກະຄືຟາກທີ່ວ່າເຮົາເຂົ້າໄປຊອກຫາແນວຢູ່ແນວກິນໃນມື້ກີ້ເນາະພີ່ນ້ອງ. ດອກໄມ້ປ່າກຳລັງອອກດອກຊ່ວງນີ້ພີ່ນ້ອງ. ນີ້ ສັງເກດເບິ່ງໂຕຂາວໆພວກນັ້ນກະຄືເປັນດອກໄມ້ປ່າພີ່ນ້ອງ ໝາກໄມ້ຢູ່ໃນປ່າ. ແຖວນີ້ກະຖືວ່າເປັນປ່າດົງດິບສົມຄວນພີ່ນ້ອງ ກະຫຼາຍເຮັກຕາສົມຄວນ ກວ້າງເຕີບພີ່ນ້ອງ. ເບິ່ງຕົ້ນໄມ້ໃຫຍ່ໆສູງໆ. ດຽວເຮົາກັບມາຮອດຈຸດເທິງເນາະ ກະຊິໃຫ້ພີ່ນ້ອງເຮົາໄດ້ສັງເກດເບິ່ງອີກມຸມໜຶ່ງ ກ່ອນຊິໄດ້ກັບບ້ານພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ເຮົາກະໄດ້ກັບມາຮອດຈຸດທີ່ວ່າເຮົາເອົາລົດຂອງເຮົາໄວ້ແລ້ວເນາະພີ່ນ້ອງ. ດຽວເຮົາຊິເຂົ້າໄປເອົາລົດກ່ອນພີ່ນ້ອງ. ຕອນນີ້ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງພາບບັນຍາກາດໃນຍາມເຮັດໄຮ່ເຮັດສວນຂອງຊາວບ້ານຢູ່ໃນຊົນນະບົດລາວເນາະພີ່ນ້ອງ, ໂດຍສະເພາະກະຢູ່ໃນບ້ານຂອງເຮົາເນາະ ວ່າຊິເປັນຈັ່ງໃດກະເບິ່ງນຳກັນພີ່ນ້ອງ. ກະຊິໃຫ້ພີ່ນ້ອງເຮົາໄດ້ສັງເກດເບິ່ງເນາະ ແຕ່ລະຈຸດແຕ່ລະມຸມກະຄືເປັນໄຮ່ນາຮົ້ວສວນຂອງຊາວບ້ານພີ່ນ້ອງ ທີ່ວ່າກຳລັງຈູດ, ບາງບ່ອນກະຈູດແລ້ວ ບາງບ່ອນກະຕັດຍັງບໍ່ທັນຈູດພີ່ນ້ອງ ເພາະວ່າກະລໍຖ້າຊ່ວງລະດູຝົນເນາະ ເພາະວ່າເດືອນ 5 ເປັນຕົ້ນໄປກະຊິເປັນຊ່ວງລະດູຝົນ ຝົນຕົກເຮົາກະຊິເລີ່ມທຳການຜະລິດພີ່ນ້ອງ ປູກສາລີປູກເຂົ້າພີ່ນ້ອງ. ລົມກະແຮງສົມຄວນ. ສ່ວນຟາກນັ້ນເນາະພີ່ນ້ອງ ກະຄືເປັນປ່າດົງດິບພີ່ນ້ອງ ປ່າໄມ້ໃຫຍ່ສົມຄວນ. ເຮົາກະຊິພາພີ່ນ້ອງເຮົາເບິ່ງສ່ຳນີ້ເນາະພີ່ນ້ອງ ເຮົາກະຊິເຂົ້າໄປເອົາລົດພີ່ນ້ອງ ເພາະວ່າເມື່ອກີ້ເຮົາກະໄດ້ຂີ່ລົດເຂົ້າໄປໄວ້ຢູ່ໃນປ່າແຄມສວນຂອງເຂົາເຈົ້າພີ່ນ້ອງ ເພາະວ່າຄັນເຮົາເອົາໄວ້ຢູ່ນອກກະຢ້ານມີຄົນມາຂະໂມຍເນາະພີ່ນ້ອງ. ເພາະວ່າອີກຢ່າງກະແດດມັນຮ້ອນແດ່ເນາະ. ນີ້ກະຄືເປັນບ່ອນທີ່ວ່າເຮົາເອົາລົດມໍເຕີໄຊ ຫຼືວ່າລົດຈັກຂອງເຮົາໄວ້ນີ້ພີ່ນ້ອງ. ເອົາເນາະພີ່ນ້ອງ ສຳລັບຕອນນີ້ເນາະ ແພງກະຊິໄດ້ພາພີ່ນ້ອງເຮົາກັບບ້ານກັບເຮືອນພີ່ນ້ອງ. ກ່ອນກັບບ້ານກະຂໍຝາກຊ່ອງອີກຄືເກົ່າຄືເດີມກັນເດີພີ່ນ້ອງເນາະ ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທ ແລະກະພີ່ນ້ອງຕ່າງແດນເນາະພີ່ນ້ອງ ທີ່ໄດ້ເຫັນຄລິບຂອງບ່າວແພງຈັ່ງຊີ້ແລ້ວ ກະຢ່າລືມເຂົ້າໄປເບິ່ງ ແລະກະເຂົ້າໄປກົດໄລກົດແຊກົດຕິດຕາມຊ່ອງຂອງບ່າວແພງເດີພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ເຮົາໄດ້ເຮັດຄລິບແບບນີ້ຕໍ່ໆໄປພີ່ນ້ອງ. ເພາະວ່າເຮົາກະຫ່າງຫາຍຫຼາຍມື້ຫຼາຍວັນສົມຄວນ ເພາະວ່າຊ່ວງທີ່ຜ່ານມາເຮົາກະມີວຽກຈຳເປັນພີ່ນ້ອງ ກະຮູ້ເລື່ອງວຽກໄຮ່ຮົ້ວສວນ ກະບໍ່ມີເວລາຊິໄດ້ຖ່າຍຄລິບໃຫ້ພີ່ນ້ອງເຮົາໄດ້ເບິ່ງວິຖີຊີວິດປະຈຳວັນເນາະ. ກະພົບກັນໃໝ່ຢູ່ໃນຄລິບໜ້າເນາະພີ່ນ້ອງ. ສຳລັບມື້ນີ້ກະຕ້ອງຂໍກ່າວຄຳວ່າ ສະບາຍດີ.